ຈັກຄິດເປັນຫ່ວງແມ່ກໍເລີຍອອກ. ເຮົານີ້ບໍ່ໄດ້ຮຽນຕໍ່ກໍຢ່າມັນ. ໂດຍ. ເອົາເບິ່ງແຍງແມ່ກ່ອນ. ໂດຍ. ໝູ່ຮອດໃສແລ້ວຊັ້ນນີ້? ຜູ້ ມ.2 ກໍມີ. ມ.2 ກໍມີ. ໂດຍ. ມ.3 ກໍມີ ແຕ່ເຂົາບໍ່ໄດ້ອອກ ຄອບຄົວເຂົາບັດ ຄອບຄົວເພິ່ນມີ. ໂດຍ. ເຮົານັ້ນມັນບໍ່ມີເນາະ. ໂດຍ. ຫາເຊົ້າກິນຄ່ຳວ່າຊັ້ນສາ ແລ້ວບວກກັບແມ່ບໍ່ແຂງແຮງ. ໂດຍ. ກໍເລີຍຕັດສິນໃຈອອກ. ໂດຍ. ມາເຮັດງານ. ໂດຍ. ເບິ່ງແມ່ເບິ່ງນ້ອງເນາະ. ໂດຍ. ໄດ້ ແລ້ວກໍເບິ່ງທາງແມ່ຕູ້ນຳນີ້ເນາະ. ໂດຍ. ຢູ່ຜູ້ດຽວຊ້ຳທາງນີ້ກໍໄດ້ ຢ່າໃຫ້ແລ້ວລະ. ເອົາ ຂໍອະນຸຍາດເດີ ຂຶ້ນເບິ່ງນີ້ເດີ. ເອົາຂຶ້ນໄປເບິ່ງກ່ອນພີ່ນ້ອງເອີຍ. ອຶບ ໂຕ ໜຶ້ງເຂົ້າໜຶ້ງນ້ຳກໍໜຶ້ງຢູ່ນີ້ເນາະຫຼານເນາະ. ໂດຍ. ອັນນີ້ຊິວ່າງ່າຍໆກໍເປັນຂີ້ຕະໄພວ່າຊັ້ນສາ ເຮືອນຄົວ ເຊບໍ່ແຫຼະ ລາວກໍໄດ້ ນອນກັບແມ່ຕູ້ນີ້ເນາະ. ໂດຍ. ອໍ ໃສ ມັນພະຢູ່ໝ່ອງໃດລະ ອັນນີ້ບໍ່? ແມ່ ມັນພະໝົດເລີຍ ມີແຕ່ຢູ່ທາງກາງ ມີແຕ່ບັດຝົນຕົກແລ້ວນອນຢູ່ທາງພີ້. ເວລາຟ້າລົງຝົນຕົກນີ້ແມ່ນນອນຢູ່ໝ່ອງນີ້? ໂດຍ ເພາະວ່າມັນບໍ່ຮົ່ວຢູ່ທາງກາງແຫຼະ ລົມມັນບໍ່ອັນນະ. ບັດຍາມຝົນສາດມາກໍບໍ່ໄດ້ປຽກບໍ່ທາງນີ້? ມີແຕ່ຍາມຝົນແລ້ວກໍມານອນນຳແມ່ຕູ້ຢູ່ພີ້ ເພາະວ່າຝົນມັນສາດໃສ່. ຝົນມັນສາດເຂົ້າ. ໂດຍ. ບໍ່ໄດ້ນອນນີ້ເນາະ ເຫັນມັນ ບໍ່ມີສາດບໍ່ອັນນັ້ນນະ? ບໍ່. ຜ້າປູເອົາ. ໂດຍ. ບໍ່ວ່າເຮີ້ຍ ເນາະ. ທາງນີ້ຫຼ້າຢາກໄດ້ຫຍັງ? ຖ້າສົມມຸດວ່າມີເງິນມີຄຳ ຫຼືວ່າມີຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ອຍມານີ້. ຢາກໄດ້ນ້ຳກັບເຮືອນ ເພາະວ່າຝົນຕົກແຫຼະ ມັນຢູ່ຍາກເຮືອນ. ໂອ້ຍ ສັງອຸນຫະພູມພີ່ນ້ອງ ແດດແທ້ແດດວ່ານີ້ກໍໄດ້ເນາະ. ເອົາ ພີ່ນ້ອງເອີຍ ກ່ອນອື່ນ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຄູ່ສູ່ຄົນເນາະ. ພົບເຈີກັນກັບບ່າວຕູນໃນຄລິບນີ້ ກະເປັນເວລາພີ່ນ້ອງເອີຍ 12 ໂມງເຄິ່ງເນາະ ພົບເຈີກັນ. ພໍດີທາງບ່າວຕູນຊິເຂົ້າມາຫາທາງອີ່ຫຼ້າເພິ່ນກ່ອນ ນ້ອງຂັນທອງ ທີ່ທາງບ່າວຕູນໄດ້ເຂົ້າມາຫາມື້ວານນີ້ແຫຼະພີ່ນ້ອງເນາະ. ກະພໍ່ແມ່ພີ່ນ້ອງເພິ່ນກໍໃຫ້ຄວາມສົນໃຈຫຼາຍພີ່ນ້ອງເອີຍ ກະເປັນເດັກກະຕັນຍູຄົນໜຶ່ງເນາະ ທີ່ເບິ່ງແຍງທາງແມ່ຕູ້ວ່າຊັ້ນສາ ເພາະວ່າລາວກໍຢູ່ຄົນດຽວ ແມ່ຕູ້ກໍໄດ້ ພໍໄດ້ຫຼານນີ້ແຫຼະ ພໍໄດ້ມາເບິ່ງມາແຍງ ໜຶ້ງເຂົ້າໜຶ້ງນ້ຳ ເຮັດຢູ່ເຮັດກິນໃຫ້ຍາມເຊົ້າຍາມແລງເນາະ. ທາງອີ່ຫຼ້າເພິ່ນກໍໄດ້ ຖືວ່າຮູ້ບຸນຄຸນຢູ່ພີ່ນ້ອງເອີຍ. ເອົາ ດຽວທາງບ່າວຕູນຊິເຂົ້າໄປເບິ່ງອີກສັກຄັ້ງໜຶ່ງເນາະພີ່ນ້ອງເນາະ. ແລ້ວກະເລື່ອງນ້ຳເລື່ອງໃນ ເພິ່ນກໍຈັ່ງວ່າ ໂອ້ຍ ຂໍໃຊ້ແຕ່ນຳໝູ່ ຂໍໃຊ້ແຕ່ເຮືອນຂ້າງໆ ວ່າຊັ້ນເນາະ. ເຫັນແລ້ວກໍສົງສານຢູ່ພີ່ນ້ອງເອີຍ ທາງຄອບຄົວອີ່ຫຼ້າເພິ່ນກໍໄດ້. ໄປ ຮ້ອນແທ້ໆ ພີ່ນ້ອງເອີຍ. ໂອ້ຍ ໂອ້ຍ ປະຕູລາວກໍໄດ້ ລອດນີ້ບໍ່ນາງ? ລອດເຂົ້ານີ້ບໍ່? ໂອ້ຍເນາະ ເອົາ ຂ້າມເອົາກໍໄດ້ ເອົາ ອຶບ ໂອ້ຍ ນີ້ແຫຼະໝ່ອງລາວທີ່ວ່າເຈາະນ້ຳແລ້ວ ມັນໄປຖືກຫຍັງກໍຕູ້ ມື້ວານນີ້ເຈົ້າເວົ້ານະ ຢູ່ແຖວໃດ ອັນຫຼຸມເກົ່າມັນນັ້ນນະ? ແມ່ນ ອັນນີ້ບໍ່ນາງ? ໂຕນີ້ກໍແມ່ນ ນີ້ໂຕນີ້ກໍແມ່ນ ອັນເກົ່ານະ. ນີ້ ອັນເກົ່າຮະ ເຫັນບໍ່? ສອງຫຼຸມນີ້ໂຕໃດເຈາະກ່ອນນີ້ນະ? ໂຕນີ້ ໂຕນັ້ນບໍ່? ໂດຍ. ໂຕນີ້ນະເຈາະກ່ອນ. ໂດຍ. ນີ້ຫຼຸມ ນີ້ພີ່ນ້ອງເອີຍ ເຈາະນີ້ແລ້ວ ບໍ່ແລ້ວແລ້ວ ມັນໄຫຼຕົກ ໂດຍ ແລ້ວກໍໂຕນີ້ກໍໄຫຼຕົກຄືກັນ. ໂດຍ. ຄືເຈາະກໍຈະແມ່ນເຈາະໃກ້ກັນເນາະ ບໍ່ເຈາະກໍໄດ້. ໂອ້ ຮ້ອນອີ່ຫຼີມື້ນີ້ເນາະ. ກະໂຕຖ້ຳຄືແມ່ເວົ້າຫັ້ນແຫຼະ. ຖືກຖ້ຳ. ຖືກຖ້ຳ ມັນເປັນ ລາວເວົ້າບໍ່ກ່ອນເວົ້າຫັ້ນ ລົງໄປຫຼຸມຫັ້ນ ໂອ້ ນ້ຳບໍ່ອຶດ ນ້ຳຈ້ຳແມ່ເຖົ້າເອີຍວ່າ ເປັນລົມຮອດແອງພຸ້ນ. ພໍດີຖືກປາກທໍ່ ອັນຖ້ຳຫັ້ນ ແລ້ວກໍອັນນັ້ນໄດ້ຫັ້ນ ເກາະຊັ້ນນະວະ. ເຂົາວ່າ ອ້າວ ແລ້ວເປັນຫຍັງບໍ່ມີນ້ຳ? ພໍ່ອັນນີ້ແຫຼະ ມັນລະດຶງຂຶ້ນ ດຶງຂຶ້ນ ໄປດຶງແຕ່ເຊືອກ. ຕົກບາດ ຮຽບຮ້ອຍຊ້ຳ. ບໍ່ໄດ້ໃຊ້ຊ້ຳຕິຕຸ ບໍ່ໄດ້ໃຊ້ແລ້ວ. ໂອ້ຍ ເອົາ ສຳບາຍດີເດີຕຸເດີ. ໂດຍ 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 ຮ້ອນເນາະມື້ນີ້. ຮ້ອນ ມື້ໃດກໍຮ້ອນຄືກັນ. ໂອ້ຍ ແຕ່ວ່າຈະເປັນ ສະບາຍດີລູກຫຼ້າ ສະບາຍດີ. ພາກັນກິນເຂົ້າແລ້ວບໍ່ມື້ນີ້? ໂດຍ. ໄດ້ຫຍັງກິນນະ? ກິນຕົ້ມໝີ່ ກິນຕົ້ມໝີ່. ໂອ້ຍເນາະ ບໍ່ໄດ້ໄປຫາໄຂ່ມົດແດງອີກບໍ່ມື້ນີ້? ບໍ່ ມັນແດດ ມັນຮ້ອນພຸ້ນເນາະນາງເນາະ. ໂດຍ. ອໍ ໄປຫາໃສແຕ່ລະເທື່ອ? ໄປຫາຢູ່ປ່າລຸ່ມພຸ້ນ. ບໍ່? ໂດຍ. ອໍ ໄປແຕ່ລະເທື່ອໄດ້ຈັກໂລຈັກກຳ? ເທື່ອລະສາມສີ່ຫໍ່. ສາມສີ່ຫໍ່. ໂດຍ. ຫໍ່ລະ 10 ພັນ ຄືຂາຍບ່າວວານນີ້. ໂດຍ. ອໍ ພໍ່ຕູນເອົາເມືອແລ້ວກໍ ອັນ ເອາະເອົາເລີຍຕຸ. ໂດຍ. ເອາະເຊັ່ນ ແກງໃສ່ຜັກຫວານມັນກໍແຊບແຫຼະລູກເອີຍ. ແມ່ນ ເຮົາບໍ່ໄດ້ໃສ່ຜັກຫວານ ເຮົາບໍ່ມີຜັກຫວານ ໃສ່ແຕ່ຫົວຜັກບົວ. ໂດຍ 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 ໂອ້ຍ ໃສ່ຜັກບົວແຮງແຊບ. ໃສ່ເປັນພວກໃບຜັກບົວນັ້ນແຫຼະພີ່ນ້ອງເນາະ. ກໍຖືວ່ານັ້ນແຫຼະ ໄລ່ກັບເຂົ້າແລງມື້ວານນີ້ກໍໄດ້ ພໍໄດ້ອຸດໜູນຊ່ອຍທາງອີ່ຫຼ້າເພິ່ນ ໄຂ່ມົດແດງວ່າຊັ້ນ. ພີ່ນ້ອງເພິ່ນກໍວ່າຢູ່ ຄອມເມັນມາວ່າ ຢູ່ທາງລາວນັ້ນກໍຍັງຖືກຢູ່ວ່າຊັ້ນ ຖືວ່າບໍ່ແພງປານໃດວ່າຊັ້ນ ຢູ່ທາງຝັ່ງໄທນີ້ແພງຢູ່ວ່າຊັ້ນ. ມັນກໍຊິແມ່ນຢູ່ພີ່ນ້ອງເອີຍເນາະ. ມັນກໍຊິວ່າຈັ່ງໃດລະພີ່ນ້ອງ ຢູ່ ອັນນີ້ມັນເຮົາເຮັດເປັນຖ້ວຍເປັນກ່ອງນ້ອຍໆນະເນາະ. ໂດຍ. ມັນກະເປັນຕາມລາຄານັ້ນແຫຼະພີ່ນ້ອງເນາະ ກະຖືວ່າອຸດໜູນຊ່ອຍນ້ອງເພິ່ນ. ໄປອັນໝູ່ບໍ່ນັ້ນນະ? ໂດຍ. ໝູ່ມາຫຼິ້ນນຳ ຫາກະມາຫຼິ້ນນຳ ຫາກະມານີ້. ໂດຍ. ໃສມາພີ້ດູຫັ້ນລະ ລຸ້ນດຽວກັນບໍ່? ມາພີ້ ມານັ່ງຢູ່ພີ້ ມານັ່ງນຳກັນພີ້ມາ. ມານີ້ ເພາະວ່າມາພໍ້ກັນບາດນີ້ພີ່ນ້ອງເອີຍ. ເອົາ ຂໍອະນຸຍາດເນາະ ນັ່ງຄຸຍກັບອີ່ຫຼ້າເພິ່ນກ່ອນຈັກໜ້ອຍໜຶ່ງ. ຊິໄປໃສ ໄປໃສບໍ່ໄດ້ ມັນຮ້ອນ ມື້ນີ້ກໍໄດ້ເນາະ. ໃສມານະແມ່ ບໍ່ກ້າເຂົ້າກ້ອງບໍ່? ໂອ້ຍ ອາຍເຮັດຫຍັງ ມັນບໍ່ຕອດຄືງູດອກລະ. ບໍ່ຕອດດອກ ມາ. ຢູ່ໃສເຮືອນເຈົ້ານັ້ນນະ? ຢູ່ແຖວລຸ່ມ. ສ່ຳກັນເລີຍເນາະ. ຈັກປີນີ້? 13. ຫັ້ນເດ ເຂົ້າໄດ້ເລີຍກ້ອງນີ້. ມາພີ້ ມານັ່ງຢູ່ພີ້ມາ. ໂອ້ຍ ມາຫຼິ້ນນຳ. 13 ປີ ເຈົ້າ 14 ເນາະ. ໂດຍ. ແຕ່ວ່າກໍຊິໂຕສ່ຳກັນບໍ່? ຄວາມສູງຫັ້ນນະ? ລາວສູງກວ່າ ລາວສູງກວ່າ. ໄດ້ຮຽນຢູ່ບໍ່ນາງ? ບໍ່ລະ? ລາວຍັງຮຽນຢູ່. ຍັງຮຽນຢູ່ບໍ່? ໂດຍ. ຢູ່ ປໍໃດແລ້ວ? ຢູ່ ມ.2 ແລ້ວ. ເອົາ ກະຕັ້ງໃຈຮ່ຳໃຈຮຽນ. ເຈົ້າຮຽນຮອດໃສເຈົ້າ? ມ.2 ບໍ່ເຈົ້າ? ມ.2 ຖ້າບໍ່ອອກກໍ ມ.3 ຖ້າບໍ່ອອກກໍ ມ.3 ເນາະ. ໂດຍ. ແຕ່ກະຕ້ອງໄດ້ອອກ ຫາເງິນລ້ຽງແມ່. ໂດຍ. ໃນຊ່ວງນັ້ນນັ້ນ ຍັງຢູ່ຊ່ວງຮຽນຢູ່ເນາະລະເນາະ. ໂດຍ. ແລ້ວອອກໄປເຮັດວຽກເຮັດງານ. ໂດຍ. ຫາເງິນມາແລ້ວພໍໄດ້ຮັກສາແມ່. ໂດຍ. ແມ່ເປັນກະເພາະຊັ້ນບໍ່ ເຈົ້າວ່ານັ້ນ? ໂດຍ ກະເພາະລຳໄສ້. ກະເພາະລຳໄສ້ອັກເສບຊີ້ບໍ່? ຍັງບໍ່ທັນອັກເສບ ຖ້າບໍ່ປົວແລ້ວຊິອັກເສບ. ອໍ ແຕ່ວ່າຕອນນີ້ເຊົາແລ້ວບໍ່? ໄຄແດ່ແລ້ວ ໄຄແດ່ແລ້ວ. ເອົາ ພີ່ນ້ອງເອີຍ ພໍເຮັດແລ້ວຈັ່ງວ່າຈັ່ງໄດ້ມາເບິ່ງອັນແມ່ຕູ້ຢູ່ໃນເຮືອນນີ້ນະ. ແມ່ຕູ້ຢູ່ຜູ້ດຽວນີ້ບໍ່? ໂດຍ. ບໍ່ມີຜູ້ເບິ່ງຜູ້ແຍງຊີ້ບໍ່ລະ? ໂດຍ. ພໍໄດ້ເຈົ້າຫັ້ນນະ? ໂດຍ. ພໍໄດ້ໜຶ້ງເຂົ້າໜຶ້ງນ້ຳເນາະ. ໂດຍ. ແຕ່ລະມື້ເຮັດຢູ່ເຮັດກິນ. ໂດຍ. ໄດ້ເຮັດຢູ່ບໍ່? ເຮັດ. ເຮັດເປັນຢູ່ບໍ່? ເປັນ. ພໍໄດ້ນີ້ແຫຼະ ໜຶ້ງເຂົ້າຕັກນ້ຳເປົ່າໄຟເນາະ. ໂດຍ. ລ້າງຖ້ວຍລ້າງບ່ວງ ພີ່ນ້ອງກໍຢູ່ກັບແມ່ຕູ້ລາວແຫຼະສອງຄົນ. ຫາຫຍັງຕູ້? ຫາຫຍັງ? ຫາເຄື່ອງກ່ຽວ ແມ່ຈະກ່ຽວ. ກ່ຽວໝາກບໍ່? ໂດຍ. ຫາເຄື່ອງກ່ຽວ ຫາສີເສຍ ປ້ອນຜູ້ນີ້ ປ້ອນລູກຫຼານ ສາທຸບຸນ ໄປຕັ້ງໃຫ້ເຫຼືອມເຂົາ. ໂດຍ. ເຂົາຢູ່ດີມີແຮງ. ຜູ້ນັ້ນກໍສີເສຍ ຜູ້ນີ້ກໍຢາມ. ແມ່ເຖົ້າ ໝົດແລ້ວຢາເພ້ຍ ຜູ້ບາງຄົນ. ຍັງຢູ່ ຢາທີ່ເຈົ້າຊື້ໃຫ້ຫັ້ນນະ ກະຢາ. ເອົາ ອັນນີ້ກໍບໍ່ວ່າກັນເນາະ ຂອງແນວເວົ້າພື້ນ ຂອງມັກວ່າຊັ້ນຊະ. ໂດຍ. ມັກ ບໍ່ໄດ້ກິນ ເອົາຊ່ຳເຂົ້າໄດ້ລູກເອີຍ. ຮະ? ຊ່ຳເຂົ້າກິນ. ແມ່ນນະບໍ່? ຖ້າສົມມຸດວ່າລະຫວ່າງເຂົ້າກັບອັນກ້ຽວກັບໝາກນີ້ ອົດໄດ້ ເຂົ້າອົດໄດ້ ໝາກນີ້ອົດບໍ່ໄດ້ ແມ່ອົດບໍ່ໄດ້. ຮະ ແບບດຽວກັບສູບຢາໂລດອັນນີ້ເນາະ. ສູບຢາກໍຄືກັນ ເວົ້າພື້ນກັບຜູ້ອັນໃດເພິ່ນຕິດຢາສູບນີ້ພີ່ນ້ອງເອີຍ. ບາງເທື່ອກັບໄປນາແລ້ວລືມຢາສູບ ກັບເຂົ້າມາເອົາອີກກໍຍັງມີ. ໂດຍ ໂດຍ ໂດຍ. ບໍ່ແມ່ນ ຫາກະຄ້ຽວມານີ້ ບໍ່ວ່າແຕ່ນາງນ້ອຍ ແຕ່ນາງນ້ອຍຊ່ຳນາງອັນນີ້ໄດ້ໂຊຢູ່. ແມ່ເຖົ້າໃຫ້ຄ້ຽວໝາກ ມັນກົກໝາກກໍມີສອງກົກສາມກົກ. ແມ່ເຖົ້າກໍປູກ ລາວວ່າ ໂອ້ຍ ໝູ່ຄູ່ມາເບິ່ງແລ້ວ ເຂົາເໝັນປາກ ແມ່ເຖົ້າວ່າ ເຈົ້າຄ້ຽວໝາກຕິດເລີຍ ຕິດເລີຍໄດ໋ລູກເອີຍ. ຢ່າດອກ ບໍ່ເປັນຫຍັງດອກ ເຮັດໄດ້ຊັ້ນເນາະ ມັນເລີກບໍ່ໄດ້ແຫຼະ. ລົງທຶນຫຼາຍເດີເນາະ. ບໍ່ຫຍອກເດີຕູ້ເດີ. ຢາກະຢາກະຢາກະຢາ. ໂດຍ. ບໍ່ຂາດດອກ ພໍໄດ້ກິນ. ເວົ້ານົວຫົວມ່ວນ. ມີໃຜແດ່ເຂົ້າມາຫາມື້ນີ້ລະ? ຍັງບໍ່ມີ. ຍັງຢູ່ບໍ່? ໂດຍ. ພໍໄດ້ກິນຢູ່ ລູກຫຼານເທົ່ານັ້ນ. ອັນວ່ານ້ອງເຈົ້າຢູ່ໃສ ນ້ອງເຈົ້າ? ໄປໂຮງຮຽນ. ໄປໂຮງຮຽນແຫຼະ. ໂດຍ. ຮຽນຢູ່ ປໍໃດນ້ອງເຈົ້າ? ຜູ້ໜຶ່ງ ປໍ 2 ປໍ 2 ປໍ 3 ນ້ອງອີກຜູ້ໜຶ່ງ ປໍ 5. ທັງເບິດທັງມວນນ້ອງເຈົ້າມີຈັກຄົນ? ນ້ອງມີສີ່. ສີ່ຄົນ. ໂດຍ. ອໍ ແຕ່ໄດ້ຮຽນນະຈັກຄົນ? ໄດ້ຮຽນນີ້ກະສາມ. ສາມ. ໂດຍ. ຮຽນສາມ ຢູ່ນຳແມ່ໜຶ່ງຊີ້ບໍ່? ໂດຍ. ຮຽນ ປໍຫຍັງ? ປໍ 4. ຜູ້ໜຶ່ງ ປໍ 3 ຜູ້ໜຶ່ງ ປໍ 2. ປໍ 3 ປໍ 5. ປໍ 5 ປໍ 2. ໂດຍ. ກໍຖືວ່າດີແລ້ວລະພີ່ນ້ອງ ໄດ້ຮ່ຳໄດ້ຮຽນເນາະ. ໂດຍ. ຕັ້ງໃຈຮ່ຳໃຈຮຽນ ຮຽນຢ່າງບໍ່ໄດ້ແທ້ກະໃຫ້ອ່ານໄດ້ຂຽນອອກ ຍາມໄປວຽກໄປງານ ຫຼືວ່າໄປເຮັດວຽກເຮັດງານກະຍັງໄຄ ພໍເພິ່ນບໍ່ຕົວະເນາະ. ໂອ້ຍ ຍ່າເອີຍ ເວົ້າຖືກແທ້ໆ. ໂດຍ ເພາະເຖິງແມ້ວ່າເຮົາມັນຊິຮຽນບໍ່ສູງກະຢ່າ ພໍອ່ານໄດ້ຂຽນອອກ ພໍໝູ່ບໍ່ຕົວະ. ໂດຍ ໝູ່ບໍ່ຕົວະນັ້ນຈັກໜ້ອຍ. ແມ່ນ ເພາະວ່າໜຶ່ງມານີ້ກະແນ່ນອນແຫຼະພີ່ນ້ອງ ໃນການຮ່ຳການຮຽນກະສຳຄັນ ເພາະວ່າເອົາຄວາມຮູ້ວ່າຊັ້ນຊະ ໄປເຮັດວຽກເຮັດງານ ສ່ວນຫຼາຍເພິ່ນກະຢາກໄດ້ເປັນໜັງແສກໜັງສືນັ້ນແຫຼະ ເຂົ້າໂຮງຈັກໂຮງງານກະໄດ້ ຮ້ານອາຫົງອາຫານ ຈຳເປັນແຫຼະໂຕນີ້. ຢ່າແລ້ວ ຢາກເປັນແນວນັ້ນລະ ມັນບໍ່ພໍໄດ້ເປັນລະ ພໍອ່ານໄດ້ຂຽນອອກລະກະຈົບແລ້ວລູກເອີຍ. ແມ່ນໆ ຄືທາງອີ່ຫຼ້າກະພໍໄດ້ຢູ່ເນາະນາງເນາະ ຮອດ ມ.2 ບໍ່ຈະ? ໄດ້ຢູ່. ພໍອ່ານໄດ້ຂຽນອອກຢູ່ເນາະ. ໂດຍ. ອັນບ່າວຖາມນີ້ ອັນແຕ່ແລກໆຫັ້ນນະ ອັນຮຽນນະ ຊ່ວງຢູ່ໃນຊ່ວງຮຽນນັ້ນນະ ຄວາມຝັນຢາກເປັນຫຍັງ? ຮູ້ຈັກບໍ່? ບໍ່ລະ ຄົນເຮົາມັນຕ້ອງມີໃດ໋ ຖ້າໃນເມື່ອຮຽນໄປແລ້ວ. ຫຶ? ຢາກເປັນໝໍ. ຢາກເປັນໝໍ. ໂດຍ. ເພາະເຫດໃດຢາກເປັນໝໍ? ຢາກເບິ່ງຄົນ. ຢາກເບິ່ງຄົນ ຢາກດູແລຄົນນີ້. ໂດຍ. ໂອ້ ໄດ້ບຸນຫຼາຍເດ້ນີ້. ເຈົ້າບໍ່ຢ້ານເລືອດຢ້ານເຂັມບໍ່? ຢ້ານກະອົດເອົາ ຢາກເປັນ. ຢ້ານລະອົດເອົາ. ໂດຍ. ມັກວ່າຊັ້ນຊະເນາະ. ໂດຍ. ອາຊີບເປັນແພດເປັນໝໍນີ້. ໂດຍ. ຖືວ່າໄດ້ບຸນຫຼາຍເດ້ພີ່ນ້ອງເອີຍເນາະ ເພາະວ່າໄດ້ຮັກສາຄົນວ່າຊັ້ນຊະ. ຍາມເຈັບຍາມເປັນ ຫຼືວ່າເປັນຫັ້ນເປັນນີ້ມາກະໄດ້ປິ່ນໄດ້ປົວ ໄດ້ເບິ່ງໄດ້ແຍງເພິ່ນ ຫາຍດີເຊົາແລ້ວ ຖືວ່າໄດ້ບຸນຫຼາຍເນາະ. ຢາກເປັນໝໍວ່າຕິ? ໂດຍ. ສຸດທ້າຍແລ້ວ ເປັນ ບໍ່ໄດ້ເປັນຊ້ຳ. ໂດຍ. ຍ້ອນຄວາມທຸກຍາກນີ້ແຫຼະເນາະລະ. ໂດຍ. ກໍຈຳເປັນຕ້ອງໄດ້ອອກ. ໂດຍ. ຊ່ວງນັ້ນອອກມາແລ້ວ ຄິດຢູ່ບໍ່ ໂອ້ຍ ຈັ່ງໃດບາດນີ້ຊິໄດ້ຮຽນຕໍ່? ກໍຄິດເປັນຫ່ວງແມ່ກໍເລີຍອອກ. ເຮົານີ້ບໍ່ໄດ້ຮຽນຕໍ່ກໍຢ່າມັນ. ໂດຍ. ເອົາເບິ່ງແຍງແມ່ກ່ອນ. ໂດຍ. ຕັດອະນາຄົດເລີຍ. ໂດຍ. ໝູ່ຄູ່ນີ້ຮຽນໄປຮອດໃສແລ້ວດຽວນີ້ລະ? ຜູ້ຮຽນກໍມີ. ຮະ? ໝູ່ຍັງຮຽນກໍຍັງມີຢູ່ເນາະ. ໂດຍ. ໝູ່ຮອດໃສແລ້ວຊັ້ນນີ້? ຜູ້ ມ.2 ກໍມີ. ມ.2 ກໍມີ. ໂດຍ. ມ.3 ກໍມີ ແຕ່ເຂົາບໍ່ໄດ້ອອກ ຄອບຄົວເຂົາບັດ ຄອບຄົວເພິ່ນມີ. ໂດຍ. ເຮົານັ້ນມັນບໍ່ມີເນາະ. ໂດຍ. ຫາເຊົ້າກິນຄ່ຳວ່າຊັ້ນສາ ແລ້ວບວກກັບແມ່ບໍ່ແຂງແຮງ. ໂດຍ. ກໍເລີຍຕັດສິນໃຈອອກ. ໂດຍ. ມາເຮັດງານ. ໂດຍ. ເບິ່ງແມ່ເບິ່ງນ້ອງເນາະ. ໂດຍ. ໄດ້ ແລ້ວກໍເບິ່ງທາງແມ່ຕູ້ນຳນີ້ເນາະ. ໂດຍ. ຢູ່ຜູ້ດຽວຊ້ຳທາງນີ້ກໍໄດ້ ຢ່າໄຫ້ແລ້ວລະ. ພໍເຂົ້າໃຈຢູ່ພີ່ນ້ອງເອີຍ ທາງບໍ່ຕູນກໍຄືກັນແຫຼະ ເວົ້າດ້ວຍຄວາມທີ່ມັນບໍ່ມີວ່າຊັ້ນຊະ. ທາງລາວບ່າວນະກໍຮຽນກໍບໍ່ໄດ້ຈົບສູງ ຢູ່ ປ.5 ຈົບ ປ.5 ແລ້ວກໍອອກມາ ເພາະວ່າຊິຮຽນຕໍ່ມັນກະທັງພໍ່ທັງແມ່ກະບໍ່ມີເງິນ. ໂດຍ. ຄືທາງລາວບ່າວນີ້ ມີແຕ່ແມ່ແຫຼະສົ່ງ ພໍ່ພັດເພິ່ນແຍກທາງກັນແຕ່ນ້ອຍໆ ກະໃຫຍ່ມາບໍ່ເຫັນໜ້າພໍ່ຊ້ຳ ຄືທາງລາວບ່າວນີ້ກໍໄດ້ ກໍຊິວ່ານີ້ ກຳພ້າພໍ່ວ່າຊັ້ນຊະ. ພໍ່ແມ່ເບິ່ງແຍງ ກໍເລີຍຄິດໄປຄິດມາ ໂອ້ ແຕ່ວ່າຮຽນຂຶ້ນໄປນີ້ກະເສຍຄ່າໃຊ້ຈ່າຍສູງ ກໍເລີຍຈົບ ປ.5 ອ່ານໄດ້ຂຽນອອກແລ້ວກໍພໍ. ທາງລາວບ່າວກໍໄດ້ ເວົ້າຄວາມທຸກຍາກວ່າຊັ້ນຊະພີ່ນ້ອງເອີຍ. ໂດຍ. ກໍບໍ່ໄດ້ຕ່າງກັນຫຼອກເນາະ ເຮັດແນວໃດຊັ້ນ ສຸດແຕ່ຢາກເປັນນັ້ນແຫຼະ ບໍ່ເອີ້ນວ່າຄວາມຝັນກໍໄດ້ ແຕ່ວ່າເຮົາມັນຕົ້ນທຶນບໍ່ຄືໝູ່ເນາະ. ໂດຍ. ເອົາໄດ້ສ່ຳນີ້ແຫຼະກໍບຸນແລ້ວລະເອີຍເນາະ. ໂດຍ. ພໍໄດ້ເບິ່ງແຍງພໍ່ແມ່ ຫາເຮັດການເຮັດງານນີ້ແຫຼະ. ວ່າແຕ່ລະມື້ນີ້ກໍຄືເຫັນລະພີ່ນ້ອງເອີຍ ໂອ້ຍ ມີແຕ່ລາຍອອກ ບໍ່ມີລາຍເຂົ້າ. ຍິ່ງດຽວນີ້ຍັງບໍ່ໄດ້ໄປທາງໃດເລີຍດຽວນີ້ເນາະ. ໂດຍ. ເບິ່ງແຍງທາງແມ່ຕູ້ນີ້ ອັນວ່າໄດ້ເຄີຍໄປຫາເຮັດຢູ່ບໍ່ ອັນໃນງານການຢູ່ແຖວເຊໂນເຮົານີ້ກໍໄດ້? ເຄີຍ. ເຄີຍຢູ່. ໂດຍ. ແຕ່ວ່າດຽວນີ້ກໍຢາກໄປຢູ່ບໍ່? ໂດຍ ແຕ່ບໍ່ມີຄົນເບິ່ງແມ່ຕູ້. ຫຼັກໆຫັ້ນນະ. ໂດຍ ກໍຢາກໄປ. ຢາກໄປຢູ່. ໂດຍ. ແຕ່ມັນບໍ່ມີຜູ້ຢູ່ນຳແມ່ຕູ້ນີ້ເນາະ. ໂດຍ. ມັນແບບວ່ານຳໝູ່ໃກ້ເດ້ສະຫຼະ ແບບວ່າເພິ່ນຄ່ຳມາ ສົມມຸດວ່າຍາມເຊົ້າເຮົາໄປແລ້ວ ຄ່ຳມາກັບມານອນນຳແມ່ຕູ້ ຈັ່ງຊີ້ ພໍມີຢູ່ບໍ່ ງານແຖວນຳໃກ້ນີ້ກໍໄດ້? ມັນໄກ ມັນບໍ່ມີລົດ. ບໍ່ມີລົດໄປ. ໂດຍ. ມັນຍ່າງໄປມັນກໍຊິບໍ່ທັນອີກເນາະ. ໂດຍ. ມັນມີເປັນງານແບບໃດ? ຂາຍເຄື່ອງ. ຂາຍເຄື່ອງ. ໂດຍ. ຂາຍຂອງຊຳນີ້ບໍ່? ໂດຍ. ເປັນບໍ່ ເຈົ້າກໍໄດ້ ພໍໄດ້ຢູ່ບໍ່? ຖ້າເພິ່ນສອນກໍພໍໄດ້. ມັກຢູ່ບໍ່ໃນການຄ້າການຂາຍກໍໄດ້? ກະມັກຢູ່. ມັກຢູ່. ຖ້າວ່າເພິ່ນຈ້າງນີ້ກໍແມ່ນຍາກອີກນີ້ເນາະ ໃນການໄປການມາເນາະ. ໂດຍ. ຖ້າສົມມຸດວ່າມີລົດມີລາງກໍຍັງວ່າພໍໄດ້ຂັບຂີ່ໄປມາເນາະ. ໂດຍ. ທ່ຽວເອົາວ່າຊັ້ນຊະ ຍາມແລງນະມານອນນຳແມ່ຕູ້. ໂດຍ. ຕື່ນມື້ເຊົ້າແລ້ວກໍໄປເຮັດວຽກ. ໂດຍ. ທຳແນວນີ້ມັນກໍໂອເຄເນາະ. ໂດຍ. ຢາກໄປຢູ່ເຈົ້າກໍເນາະ ເຮັດງານ ໂດຍ ກໍໄດ້ລະ ແຕ່ຕິດຢູ່ນຳແມ່ຕູ້ນີ້. ໂດຍ. ບໍ່ມີຜູ້ເບິ່ງຜູ້ແຍງ. ໂດຍ. ກໍເລີຍຕ້ອງໄດ້ຢູ່. ໂດຍ. ອັນເວົ້າຂໍອະນຸຍາດນຳບັດນີ້ ອັນເຂົ້ານ້ຳຊຳປານີ້ແຕ່ລະປີໄດ້ເທົ່າໃດ ໄດ້ຈັກສອບ? 60-70. 60-70. ໂດຍ. ກຸ້ມກິນຢູ່ບໍ່? ບໍ່. ມັນຫຼາຍຄົນ. ໂດຍ. ບັດມັນເບິດນີ້ເຮັດຈັ່ງໃດບັດນີ້? ໄປຫາ. ໄປຫາ. ໂດຍ ໄປຫາເອົາຜັກເອົາຫຍ້າມາແລກກິນ. ໄປຫາຜັກຫາຫຍ້າ. ໂດຍ. ຢູ່ປ່າຢູ່ດົງພຸ້ນນະ. ຂາຍແນວຂາຍກໍຂາຍແນວອັນນັ້ນ ເຮົາກໍຊື້ແນວໃໝ່ ແນວໃໝ່ແລ້ວເຮົາກໍຫາແລກປ່ຽນກິນແທ້ທອງນີ້ແຫຼະລູກ. ມັນເວົ້າເກັບຜັກ ມັນໄປເກັບຢູ່ປ່າ. ຂາຍລູກໄມ້. ຜັກຫຍັງນາງຢູ່ໃນປ່າ? ລູກໄມ້. ຜັກອີຫຸ່ມ. ເປັນຜັກອີຫຸ່ມ. ໂດຍ. ຜັກຫຍັງອີກນີ້? ຜັກติ้ວ. ເວົ້າງ່າຍກໍແນວທີ່ມັນ ກິນໄດ້ນະ ວ່າແລ້ວກໍເນາະ. ໂດຍ. ແນວໃດມັນຊິໄດ້ເງິນໄດ້ຄຳ ແລ້ວກໍໄປຫາເກັບ. ໂດຍ. ເອົາມາຂາຍ. ໂດຍ. ເພື່ອ ຂາຍບໍ່ໄດ້ກໍແລກເຂົ້າເອົາ. ເບິດບໍ່ແຕ່ລະເທື່ອນີ້ກໍໄດ້? ບາງທີກໍເບິດ ບໍ່ເບິດກໍມາລວກກິນ. ບໍ່? ໂດຍ. ເຈົ້າໄປຫາຜູ້ດຽວນະ? ບາງທີກໍໄປກັບແມ່ຕູ້. ໄປກັບແມ່ຕູ້ນີ້. ໂດຍ. ຕ້ອງຫາແນວນັ້ນຕະຫຼອດເນາະ. ໂດຍ. ຖ້າສົມມຸດວ່າມື້ໃດບໍ່ໄດ້ໄປກໍແມ່ນບໍ່ໄດ້ນະ ແມ່ນບໍ່? ໂດຍ. ໂອ້ຍ ພີ່ນ້ອງເອີຍ ຈິງແຫຼະ ກໍມື້ໃດຫາກໍໄດ້ກິນ ມື້ໃດບໍ່ຫາກໍບໍ່ໄດ້ກິນແຫຼະ. ມື້ໃດເຈັບເປັນແລ້ວກໍຄືວ່າຫັ້ນແຫຼະ ມັນແລ້ວເລີຍ. ໂດຍ. ເລີຍລູກເອີຍ ມື້ໃດອັນຢູ່ດີມີແຮງກໍໄປລະ ພາຫຼານໄປ. ກິນ. ເຈົ້າກໍໄປເນາະຕູ້ເນາະ. ໄປ. ໂອ້ຍ ລູກບໍ່ເຫັນແມ່. ແຕ່ເກົ່າຫັ້ນແມ່ບັກດົກ. ສ່ຽວຫັ້ນໄດ້ແມ່ບັກດົກຫັ້ນ ແມ່ບັກດົກຜູ້ເສຍຫັ້ນ ໄທບ້ານເຂົາເຈົ້າຫັ້ນ. ບໍ່? ເອີ. ເຮົາ ມາຫາເຂົານີ້ ເຂົາໃຫ້ເທື່ອລະຊອບ ເທື່ອລະຊອບ. ອັນນັ້ນກໍພໍແລ້ວນະ. ໄດ້ຍິນຂ່າວວ່າ ໂອ້ຍ ໄປຖາມເຂົາ ທີ່ເຂົາມານອນໂຮງໝໍນຳກັນ ວ່າແມ່ບັກດົກຫັ້ນໄປໃສ ບໍ່ເຫັນມັນມາໂຮງໝໍ ດີແລ້ວມັນເນາະ ດີໄດ້ຊະຈີ່ລະເຂົາວ່າ. ໂອ້ຍ ຂ້ອຍວ່າ ສ່ຽວບໍ່? ໂດຍ. ເປັນໝູ່ເປັນຄູ່ກັນ. ໂດຍ. ອັນນີ້ຫັ້ນຕຽງມັນ ອັນນີ້ຫັ້ນຕຽງແມ່. ກິນຫຍັງກໍບໍ່ໄດ້ລືມກັນ. ເພິ່ນເອົາໃຫ້ ແບ່ງກັນ ແບ່ງກັນກິນ ເຮົາໄດ້ກໍເຮົາໃຫ້ ມັນໄດ້ກໍມັນໃຫ້. ເອີ ເປັນສ່ຽວເຄີຍຮັກກັນ. ລູກເອີຍ. ໂດຍ. ແມ່ເວົ້າຄວາມຊື່ໄດ໋ ແມ່ບໍ່ຕົວະ. ຂ້ອຍຍັງຈື່ຢູ່ ແມ່ບັກດົກ ແມ່ບັກດົກ ຂ້ອຍຖາມເຂົາ ໂອ້ຍ ເອົາໄປຈີ່ແລ້ວ ເຂົາວ່າ ເສຍແລ້ວ ຫາພຽງແມ່ເຖົ້າ ເຂົາວ່າ. ໂອ້ຍເນາະ ຕົກໃຈເລີຍບາດນີ້ທາງນີ້. ເຂົາເມືອພຸ້ນ ເຂົາເມືອຫາແມ່ບັກດົກຫັ້ນແລ້ວ ເຂົາເມືອພຸ້ນ. ສ່ຽວຫັ້ນແລ້ວ. ບໍ່? ໄປທຳລູກທຳຫຼານເຂົາບໍ່ຈັກ. ຄືເຮົາເອງແລ້ວແຫຼະ ບໍ່ຮູ້ຊ້ຳຕົວະ. ແມ່ ບໍ່ຮູ້ດອກ ໄດ້ໝູ່ໄດ້ອັນ ໝູ່ຄູ່ນອນ ໝູ່ຄູ່ວ່າຊັ້ນສາເນາະ ຄົນຢູ່ໃນບ້ານນີ້ແຫຼະ ພີ່ນ້ອງເອີຍ. ເຈົ້າເບິ່ງຂ້ອຍ ຂ້ອຍເບິ່ງເຈົ້າ. ໃຫ້ນີ້ຫຍັງກິນນຳກັນ ຊຸມເຮົາ. ຮັກແພງກັນ. ເຂົາກໍອຶດຢາກມາແຂ່ງກັນ ແລ່ນເມືອບ້ານໂຄກແລ້ວແມ່. ເມືອພຸ້ນແລ້ວ ພໍໄດ້ກິນແດ່ເນາະ. ໂອ້ຍ ພີ່ນ້ອງ ເຂົາກໍບອກວ່າໄປສີເຂົ້າໃຫ້ແມ່ສ່ຽວເດີເຮີ້ຍ. ສີໃຫ້ລາວເປົາໜຶ່ງເດີເຮີ້ຍ. ໂດຍ. ແລ້ວເຮົາຫາກະທຸກໄດ້ທຸກມາ ທຸກມາແຕ່ພຸ້ນ. ຄົນຫຼາຍຄົນ. ແມ່ນໆ ເນາະ ບໍ່ຕິແລ້ວພີ່ນ້ອງເອີຍເນາະ. ອັນນັ້ນແຫຼະ ອີນ້ອຍອັນນີ້ມັນບໍ່ຈັກ ສຸດແຕ່ສູ້ເນາະລະ. ໂດຍ. ແຕ່ມັນກໍບໍ່ມີ. ໂດຍ. ພໍໄດ້ເບິ່ງໄດ້ແຍງແມ່ຕູ້ເພິ່ນພີ່ນ້ອງເອີຍ. ຜູ້ນ້ອງນີ້ໄປຢູ່ນຳແມ່ເພິ່ນເນາະ. ໂດຍ. ບໍ່ໄດ້ມາຢູ່ນຳພີ່ບໍ່? ບໍ່. ພີ່ນ້ອງເອີຍເນາະ ບໍ່ໄດ້ຢ້ານຫຍັງບໍ່ຕູນນີ້ ຢ້ານແຕ່ນີ້ແຫຼະ ເຮືອນລາວນີ້ແຫຼະ. ໄດ້ເຮືອນຫຼັງນີ້ ໄດ້ວ່າຫາງລົມລະມາເຮັດຈົບ. ເທື່ອນອນຢູ່ມ່ວນໆນີ້ ພໍແຮງແລ້ວນີ້ເນາະ. ຝົນຕົກແລ້ວມັນຄວາຍ. ຮະ? ຝົນຕົກແລ້ວມັນຄວາຍ. ມັນເຊຊິບໍ່ລະ? ໂດຍ ມັນອົວໄປອົວມາ. ອົວໄປອົວມາ. ໂດຍ. ເອີ ລົມພັດ. ໂດຍ. ໂອ້ຍເນາະ ມັນບໍ່ຮົ່ວບໍ່ ຍາມເວລາພັດລົມ? ມັນພະ ມີແຕ່ຢູ່ທາງກາງມັນຈັ່ງບໍ່ພະໃສ່. ເອີ ເອົາ ເວົ້າແລ້ວກໍຂໍອະນຸຍາດ ອັນ ແມ່ຕູ້ເຮົາ ຢາກໃຫ້ຫຼ້າພາຂຶ້ນເບິ່ງແດ່ເດີ. ໄດ້ຢູ່ບໍ່? ໄດ້. ເອີ ປະຫຼ້າ ພາບ່າວຂຶ້ນເບິ່ງແດ່ປະ. ມັນພະໄວ້ໄດ້ ຜາມັນບໍ່ດີຊິບໍ່? ອໍ ປະຂຶ້ນເບິ່ງເທິງໆກ່ອນປະ ດຽວຍ່າງອ້ອມໆເບິ່ງພີ່ນ້ອງເອີຍ ເບິ່ງປະຕູລາວກໍໄດ້ເນາະ. ໂອ້ຍ ເອົາ ຂໍອະນຸຍາດເດີ ຂຶ້ນເບິ່ງແດ່ເດີ. ເອົາ ຂຶ້ນໄປເບິ່ງກ່ອນພີ່ນ້ອງເອີຍ. ອຶບ ໂດຍ ໂດຍ. ປາດໂທ້ ໜຶ້ງເຂົ້າໜຶ້ງນ້ຳກໍໜຶ້ງຢູ່ນີ້ເນາະຫຼານເນາະ. ໂດຍ. ເອີ ອັນນີ້ຊິວ່າງ່າຍໆກໍເປັນຂີ້ຕະໄພວ່າຊັ້ນຊະ ເຮືອນຄົວ. ເຊບໍ່ແຫຼະ ລາວກໍໄດ້ ນອນກັບແມ່ຕູ້ນີ້ເນາະ. ໂດຍ. ອໍ ໃສ ມັນພະຢູ່ໝ່ອງໃດລະ? ອັນນີ້ບໍ່? ແມ່ ມັນພະໝົດເລີຍ ມີແຕ່ຢູ່ທາງກາງ ມີແຕ່ບັດຝົນຕົກແລ້ວນອນຢູ່ທາງພີ້. ເວລາຟ້າລົງຝົນຕົກນີ້ແມ່ນນອນຢູ່ໝ່ອງນີ້? ໂດຍ ເພາະວ່າມັນບໍ່ຮົ່ວ ຢູ່ທາງກາງແຫຼະ ລົມມັນບໍ່ອັນນະ. ໂອ້ຍເນາະ ຄຳບໍ່ພື້ນ ໄດ້ຜ້າຫຍັງມາປ່ຽນໃຫ້ໃຄຢູ່ນີ້ເນາະ ມັນກໍຊິປຽກເບິດແລ້ວນີ້ ກຸ້ງປຸ້ງກິ້ງປິ້ງຢູ່ເນາະ. ໂດຍ. ຂໍອະນຸຍາດເດີພີ່ນ້ອງເດີ ຖ່າຍເບິ່ງນຳກັນເນາະ ຜຸພັງເບິດແຫຼະ. ແມ່ນໃຊ່ໝ່ອງຈະນອນອັນນີ້ບໍ່? ໂດຍ. ໝ່ອງຈະນອນບໍ່ນີ້ລະ? ໂດຍ. ບັດຍາມຝົນສາດມາກໍບໍ່ໄດ້ປຽກບໍ່ທາງນີ້? ມີແຕ່ຍາມຝົນແລ້ວກໍມານອນນຳແມ່ຕູ້ຢູ່ພີ້ ເພາະວ່າຝົນມັນສາດໃສ່. ຝົນມັນສາດເຂົ້າ. ໂດຍ. ບໍ່ໄດ້ນອນນີ້ເນາະ ເຫັນນອນ ບໍ່ມີສາດບໍ່ອັນນັ້ນນະ? ບໍ່. ຜ້າປູເອົາ. ໂດຍ. ບໍ່ວ່າເຮີ້ຍ ເນາະ ມີສາດປູນີ້ກໍໄຄຢູ່ ເຫັນວ່າກໍໄດ້ ນອນນຳກັນສອງຄົນວ່າຕິ? ໂດຍ. ແມ່ຕູ້ເຈົ້ານອນໃສ ນອນນີ້ບໍ່? ໂດຍ. ພີ່ນ້ອງເອີຍ ຍາມຟ້າລົງຝົນຕົກນີ້ ມີໝ່ອງນີ້ທີ່ບໍ່ໄດ້ຮົ່ວນັ້ນນະ? ໂດຍ. ບໍ່ແຖວນີ້ນະຮົ່ວບໍ່? ໂດຍ. ເອົາ ບໍ່ຕິພີ່ນ້ອງເອີຍ ເບິ່ງມັນກໍຊິເປັນຕາປຽກເບິດຢູ່ດອກ ຄັນວ່າຟ້າລົງຝົນຕົກແລ້ວແມ່ນກັ້ນໃຈໂລດນີ້ເນາະ. ໂດຍ. ເອົາ ໂອເຄ ຊັ້ນບັດນີ້ລະ ໄປລົງມາຂ້າງລ່າງພີ້ ຮ້ອນແທ້ໆເນາະ. ໂອ້ຍ ຫັ້ນນະ ໄຟນັ້ນຄວັນກຸ້ມຢູ່ ຢ່າລືມມອດໄດ້ຫຼາຍ ໄໝ້ມານີ້ພໍແຮງໄດ້ນີ້ນະ. ນ້ຳໃນນີ້ໄປຫາຂໍນຳເຂົາເຈົ້ານີ້ເນາະ. ໂດຍ. ໂຕ ຖືວ່າໜັກຢູ່ໄດ໋ພີ່ນ້ອງເອີຍເນາະ. ສະພາບເຮືອນຊານນັ້ນ ທາງແມ່ຕູ້ເພິ່ນກໍໄດ້. ຮະ? ອັນນີ້ບໍ່? ອັນນີ້ເປັນປະຕູທາງຂຶ້ນ ແຕ່ວ່າໄດ້ໃຊ້ຢູ່ບໍ່? ໄດ້ຂຶ້ນຢູ່ບໍ່ນີ້ນະ? ຜູກມ້ຽນ ຍາມຝົນແລ້ວມັນອັນນ່າ ຝາມັນອອກ ລົມພັດ. ເອົາເບິ່ງນຳກັນພີ່ນ້ອງເນາະ. ບໍ່ນຶກວ່າບໍ່ໄດ້ມີຫຍັງຈັກດີ ຢ່າງບໍ່ໄດ້ແທ້ກໍໄດ້ປ່ຽນຝາໃໝ່ກໍໄຄຢູ່ເດ້ເນາະ. ເຊເບິດເລີຍ ກຸ້ມປາກໄປປາກມັນວ່າຊັ້ນຊະເນາະ. ໂອ້ ມັນກໍແມ່ນແຫຼະ ຄຳວ່າແນວນີ້ເນາະ. ຟ້າລົງຝົນຕົກສາດກໍມັນກໍປຽກເບິດແຫຼະອັນນີ້. ໂອ້ຍ ຈັກປີແລ້ວເຮືອນຫຼັງນີ້? 10 ປາຍປີແລ້ວແມ່ຢູ່ 10 ປາຍປີແລ້ວ. 17 ປີແລ້ວແມ່ຢູ່ນີ້. ຝາກໍຄືກັນ ຝາກໍຄືກັນ ແຕ່ຂຶ້ນເຮືອນພຸ້ນ ຝານີ້ຫະ. ຖືວ່າທົນເຕີບເດ້ນີ້ເນາະ. ສຸດໆເລີຍເດ້ນີ້ເນາະ. ໂດຍ. ໂອ້ຍ ເອົາວ່າຊ່ຳໆ ເຮົາຫາເກັບຜັກຫາຂອງມາໄດ້ ໂຮມມັນກໍຊື້ ຊື້ຝາມາໃສ່ ແມ່ເວົ້າ ແມ່ເວົ້າທຳໄມ. ໂດຍ. ມັນພັດບໍ່ພໍຊິໄດ້ເນາະຕູ້ເນາະ. ມັນບໍ່ພໍຊິໄດ້ ພັດບໍ່ພໍເທົ່ານີ້. ແມ່ນ ລາງເທື່ອບັນຫາມາພັດ ຈັກໃດຊື້ເຂົ້າເກືອພິກປິງນົວແດ່. ໂດຍ. ມັນພັດບໍ່ພໍຊິໄດ້ເກັບຊ້ຳ. ທັງແມ່ວ່າວຽກບ້ານການເມືອງເຮົາ ເພິ່ນຕາຍເກັບໄຫ້ເກັບໃນແມ່ເພິ່ນ. ໂດຍ. ແມ່ວ່າຊື້ຫຼາຍ ກະແມ່ນ ຖືກຕ້ອງ ແມ່ນໆໆ ບໍ່ຕິອັນນີ້ພີ່ນ້ອງ ມັນມີກັນທຸກບ້ານຕູ້ເອີຍ. ໂດຍ. ຢູ່ໃນບ້ານກໍຄືກັນແຫຼະ ບໍ່ຕ່າງກັນຕູ້ເອີຍ ຂອງສ່ວນລວມ. ໂດຍ. ວ່າຊັ້ນຊະ ຖ້າເພິ່ນເກັບຫັ້ນເກັບນີ້ຢູ່ໃນບ້ານໃນຊ່ອງ ເຮົາກໍຈຳເປັນຕ້ອງໄດ້ເສຍ. ຄັບ ແມ່ນໆ ຖ້າບໍ່ເສຍກໍບໍ່ໄດ້ແຫຼະ ຄືວ່າແຫຼະເນາະ. ເອົາ ບາດນີ້ທາງບ່າວຖາມກ່ອນ ຖ້າສົມມຸດວ່າເນາະ ອັນນີ້ບ່າວຖາມເບິ່ງເດີ. ໂດຍ. ຫຼັກໆເລີຍ ທາງອີ່ຫຼ້າຢາກໄດ້ຫຍັງ? ຖ້າສົມມຸດວ່າມີເງິນມີຄຳ ຫຼືວ່າມີຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ອຍມານີ້. ຢາກໄດ້ນ້ຳກັບເຮືອນ ເພາະວ່າຝົນຕົກແຫຼະ ມັນຢູ່ຍາກ ເຮືອນຄວາຍ. ເຮືອນມັນເຊ. ໂດຍ. ເວລາຟ້າລົງຝົນຕົກລົມແຮງ. ໂດຍ. ຢ້ານໂຕນີ້. ໂດຍ. ແລ້ວກໍກັບນ້ຳເນາະ. ໂດຍ. ນ້ຳໃຊ້ນີ້ສຳຄັນທີ່ສຸດແຫຼະພີ່ນ້ອງ. ໂດຍ. ເນາະ ເຮົາພັດໄປຫາເອົາແຕ່ນຳໝູ່ ມັນກໍບໍ່ຄັກປານໃດເນາະ. ມັນບໍ່ ໂດຍ ຄືເປັນຂອງເຮົາ ຢ່າງບໍ່ໄດ້ແທ້ແນະນ້ຳໃຊ້ຊະເນາະ. ໂດຍ. ປັດໄຈຫຼັກໆເລີຍແຫຼະພີ່ນ້ອງເອີຍ. ເອົາ ຊັ້ນພີ່ນ້ອງເອີຍ ມີແຕ່ວ່າເບິ່ງນຳກັນອີກເທື່ອໜຶ່ງເນາະ. ໄປຊັ້ນບາດນີ້ລະ ດຽວບ່າວຊື້ອັນກະຕົ້ມຂະໜົມມາຕ້ອນນຳຝາກຢູ່ລົດພຸ້ນແຫຼະ ມາກັບບ່າວລີສອງຄົນເພິ່ນມື້ນີ້ເນາະ ພໍໄດ້ຄ້ຽວໄດ້ຫຍ້ຳພີ່ນ້ອງເອີຍ. ໂດຍ ບໍ່ເປັນຫຍັງດອກ ບໍ່ເປັນຫຍັງ. ໂອ້ ຮ້ອນແທ້ໆພີ່ນ້ອງເອີຍ ແດດອີ່ຫຼີ ສຸດລະ. ເອົາລະ ມີນົມ ແລະ ຂະໜົມເດີ ພໍໄດ້ສູ່ແມ່ຕູ້ເຈົ້າກິນແລ້ວ. ໂດຍ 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 ໄປ ບ່າວໄປວຽກກ່ອນບັດນີ້ເດີ. ອັນ ໄມເບົາ ຂໍໄມເບົາໆແດ່. ສະບາຍດີພີ່ນ້ອງກ່ອນເດີ. ຂອບໃຈເດີ. ໂດຍ ຂອບໃຈຫຼາຍໆເນາະ. ພີ່ນ້ອງເອີຍ ທາງບ່າວຕູນກະ ໄປພີ່ນ້ອງ ທາງບ່າວຕູນກະຊິໄປວຽກຕໍ່ກ່ອນບາດນີ້. ຄວາມຝັນຂອງນ້ອງເພິ່ນ ຫຼັກໆເລີຍກະແມ່ນນ້ຳໃຊ້ວ່າຊັ້ນເນາະ. ທາງບ່າວຕູນໄດ້ຖາມລະເມື່ອກີ້ນີ້ ກະແມ່ນຄວາມນ້ອງເພິ່ນຢູ່ພີ່ນ້ອງເອີຍ ມັນສຳຄັນທີ່ສຸດລະ ເລື່ອງນ້ຳເລື່ອງໃນນີ້ ຂໍແຕ່ນຳໝູ່ຄູ່ມື້ຄູ່ເວັນລະກະບໍ່ໄຫວແລ້ວເນາະ. ນ້ຳວ່າຊັ້ນ ຕາມມານີ້ກະແມ່ນເຮືອນຊານລ້ານແປ້ນນັ້ນແຫຼະ ແຕ່ກະຫຼັກໆແມ່ນນ້ຳກ່ອນເນາະ. ໂອເຄພີ່ນ້ອງເອີຍ ຈັ່ງໃດກໍຂອບບຸນຂອບຄຸນຫຼາຍໆ ພໍ່ແມ່ພີ່ນ້ອງທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມເບິ່ງຄລິບໂດຍບໍ່ຂ້າມໂຄສະນາເນາະ. ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງພີ່ນ້ອງ ເຈີກັນຄລິບໜ້າເດີພີ່ນ້ອງເດີ. ໄປ ບ່າວລີ ໄປ. ໄປໃສລະ? ຮະ? ໄປເລີຍບໍ່? ໄປເລີຍແຫຼະ ມັນຮ້ອນແຫຼະ. ມາບ່າວລີສອງຄົນພີ່ນ້ອງເອີຍ ມື້ນີ້. ໂດຍ ໂດຍ ໄປພີ່ນ້ອງ. ຮຽບຮ້ອຍບໍ່? ຮຽບຮ້ອຍແລ້ວເນາະ. ຢູ່ນຳກັນກັບຍາຍເພິ່ນ. ໂດຍ ໂດຍ ໂດຍ. ແມ່ຕູ້ເພິ່ນ ຮ້ອນແທ້ໆ. ໄປພີ່ນ້ອງ.